ສະບາຍດີທຸກຄົນ. ຄລິບວິດີໂອນີ້ມາດັງໄຟປີ້ງຊີ້ນໄກ່ກັນເວີຍ. ມາ ດຽວຊິເອົາເຕົາລົງມາ. ນີ້ເລີຍ ດຽວຊິເອົາເຕົາໃຫຍ່ເອົາລົງມາປະໄວ້ນີ້ ເອົາລັງສີຮອງ. ເປັນເຂດເຖົ້າກ່ອນ. ແລ້ວນ້ອງໄພປະໄວ້ ແລ້ວກໍຊິໄປອາບນ້ຳ. ອາກາດກໍຄ່ອນຂ້າງໜາວນິດໜຶ່ງມື້ນີ້ ແຕ່ບໍ່ໜາວທໍ່ມື້ວານນີ້. ມື້ວານນີ້ເນາະ ໜາວ ມືເຢັນເບິດ. ຂ້າງດັງໄຟຕິດຍາກນິດໜຶ່ງ. ຕິດຢູ່ບໍ່ນໍ? ຕອນນີ້ກະດັງໄຟຕິດແລ້ວ ດຽວຊິໄປອາບນ້ຳກັນກ່ອນ. ເພື່ອອາບນ້ຳແລ້ວມັນກໍໜ້າຊິເປັນຖ່ານ ຍັງຊິໄປຫາເອົາຖ່ານເອົາມາໃສ່ໃຫ້ເປັນຖ່ານໄວຂຶ້ນ ເພາະວ່າຈັ່ງຈະໄດ້ປີ້ງຊີ້ນໄວຂຶ້ນແດ່. ດຽວຊິໄປອາບນ້ຳກ່ອນທຸກຄົນ ດຽວຊິສາກແບັດໂທລະສັບປະໄວ້. ໂອເຄ ດຽວເຈີກັນ. ໄປອາບນ້ຳກ່ອນ. ອາກາດກໍຄ່ອນຂ້າງໜາວເຢັນແດ່ມື້ນີ້ ເຢັນ ແຕ່ໜາວ ຄວາມໜາວເຢັນກໍມັນບໍ່ທໍ່ກັບມື້ວານນີ້. ຕອນນີ້ກໍອາບນ້ຳເສັດເປັນທີ່ຮຽບຮ້ອຍແລ້ວ. ໜາວອີ່ຫຼີນະ ໜາວແຕ່ວ່າສັ່ນເລີຍ. ດຽວເອົາຊີ້ນໄກ່ອອກໄປແຊ່ນ້ຳກັນ ເພາະວ່າມັນແຂງເປັກເລີຍ ເພາະແຊ່ຕູ້ເຢັນໄວ້. ນີ້ເລີຍ ຢູ່ໃນຕູ້ເຢັນບໍ່ໄດ້ມີດອກ ຕູ້ເຢັນເປົ່າ. ຄ່ອນຂ້າງແຂງເປັກເລີຍ. ວ່າຊິຕົ້ມນ້ຳລວກດີກວ່າ ຕົ້ມນ້ຳລວກດີກວ່າແບບນີ້. ມັນຄ່ອນຂ້າງແຂງອັນນີ້ ມັນຕ້ອງຕົ້ມນ້ຳລວກມັນຊະເລີຍ. ຖ້າແມ່ນເອົາໄປແຊ່ນ້ຳມັນກະເສຍເວລາເດ້. ດຽວຕົ້ມນ້ຳຮ້ອນລວກເລີຍ. ໄປ ເອົາໃຫ້ນ້ຳຮ້ອນອີກແປັບໜຶ່ງ ດຽວມາເອົາຊີ້ນແຊ່ນ້ຳຮ້ອນກັນ. ດຽວຫາແນວປິດໄວ້ກ່ອນ ດຽວເຊັດແມວ. ໂອເຄ. ອີກແປັບໜຶ່ງ ດຽວມາເບິ່ງກັນໃໝ່. ໄຟກັນນີ້ເປັນຖ່ານແລ້ວ ນີ້ເລີຍ. ຢູ່ພຸ້ນກໍເປັນສອບຖ່ານ ດຽວຊິເອົາຖ່ານມາເພີ່ມອີກ ຖ່ານຢູ່ໃນສອບ. ໂອເຄ ດຽວມາຖ່ານໃສ່ກ່ອນ. ຖ່ານກັບອຸປະກອນເລັກໆນ້ອຍໆ ເສດເລັກເສດນ້ອຍກັນ. ດຽວຫາເລືອກເອົາກ້ອນທີ່ມັນໃຫຍ່ໆ ໂຕໆ ນິດໜຶ່ງ ມັນຈະເປັນຖ່ານ. ໂອເຄ ດຽວໄປເບິ່ງຊີ້ນໄກ່ກັນດີກວ່າ. ຕອນນີ້ນ້ຳທີ່ວ່າຕົ້ມນະ ມັນຮ້ອນແລ້ວ ມັນຮ້ອນແລ້ວກໍຈະເອົາຊີ້ນໄກ່ເອົາລົງໄປລວກນ້ຳຮ້ອນເລີຍ ເພາະວ່າມັນແຂງອີ່ຫຼີນະ. ດຽວມາເບິ່ງກັນວ່ານ້ຳມັນຮ້ອນແລ້ວ ໜ້າຊິໄດ້ແລ້ວນະ. ໂອເຄ ໝໍ້ອັນນີ້ມັນມັກສອດຄົດນີ້ ໝໍ້ຕ້ອງລະວັງໜ້ອຍນິດໜຶ່ງ. ຖອກລົງແບບນີ້ເລີຍ. ດຽວມາເອືອບກັນ. ນ້ຳຮ້ອນລວກເລີຍ. ຕອນນີ້ລວກຮຽບຮ້ອຍ. ຖ້າແມ່ນເອົາໄປແຊ່ນ້ຳນີ້ ມັນຄືຊິຄ່ອນຂ້າງໃຊ້ເວລາດົນ ກໍເລີຍຕົ້ມນ້ຳຮ້ອນລວກເອົາເລີຍ ຈັ່ງໄວກວ່າ. ມາ ມາຊຳແຫຼະຂາມັນກ່ອນ. ຄືຊິປີ້ງບໍ່ໄດ້ຄ່ອຍຫຼາຍດອກ ປີ້ງນິດໜຶ່ງ ປີ້ງພໍດີກິນ. ຕອນໃຫຍ່ຊ່າງມັນ. ຄລິບວິດີໂອນີ້ຍັງບໍ່ຮູ້ວ່າມື້ໃດຊິໄດ້ເອົາລົງ ຕັດຕໍ່ໄວ້ ເອົາໄວ້ກ່ອນ ເປັນວັນທີ 15 16 ບາງທີກໍບໍ່ແນ່ ບາງທີກໍເປັນມື້ອື່ນຈະເອົາລົງ. ເອົ້າ ລືມເອົາແພເຊັດມື. ໂອເຄ ລ້າງເປັນທີ່ຮຽບຮ້ອຍ ແຕ່ເອົາໄປເອືອບເກືອແປ້ງນົວກັນ. ດຽວມາເອືອບກັນ ນີ້ ແປ້ງນົວຍັງເຫຼືອສ່ຳນີ້ ໃສ່ປະມານຈັກເຄິ່ງບ່ວງພໍ ວ່າຊິກິນເຄັມກິນນົວຂະໜາດນົວ. ໂອເຄ ຄືຊິເຄັມແບບວ່າ ມັນໜ້າເຄັມອີກໜຶ່ງ ເອົາແປ້ງນົວລົງໄປກ່ອນ. ໂອເຄ ເອົາລົງມານີ້ເລີຍ. ເສຍດາຍແຕ່ບໍ່ໄດ້ໄປເອົາຫົວໄຄເອົາມາຊອຍຊະເນາະ ເອົາໃຫ້ມັນເອືອບໃຫ້ມັນຫອມກວ່ານີ້. ໄຂ່ເວີຍ ໄປແຕ່ຄົງໄຂ່ກໍຕ້ອງໃສ່. ໂອເຄ ໄປ ດຽວໄປປີ້ງກັນເລີຍ. ເດືອດແລ້ວກໍປະມານນີ້ແຫຼະ ນີ້ແຫຼະ. ເກືອບແຊບຫຼືບໍ່ແຊບກໍບໍ່ຮູ້ກັນ. ໂອເຄ ຕຽມຕົວປີ້ງກັນເລີຍທຸກຄົນ. ນີ້ ໄຟເປັນຖ່ານແລ້ວ ນີ້ເລີຍ. ເສຍດາຍແຕ່ບໍ່ໄດ້ໃສ່ຫົວສີໄຄນຳ ໃສ່ຫົວສີໄຄມັນໜ້າຊິຫອມກວ່ານີ້. ນີ້ເລີຍທຸກຄົນ ປະມານນີ້ເລີຍ. ດຽວປະເອົາໃຫ້ມັນແຫ້ມໆ ຈັ່ງຊິມາພິກ. ອີກຈັກໜ່ອຍກັບມາເບິ່ງກັນ. ດຽວມານີ້ກ່ອນ. ນີ້ ສືບຄົບ ໂຄກເອົາໄປກິນນຳ ກັບຊື້ກາເຟນີ້ ນີ້ ເອົາໄປກິນຍາມເຊົ້າກັນ ກາເຟສົບໜຶ່ງ. ດຽວມາເບິ່ງໄກ່ນ້ອຍກັນທຸກຄົນ. ໂອ້ ໄກ່ພວກຢູ່ລຸ່ມນີ້ ຫາກໍປ່ອຍໄກ່ໂຕນີ້ ຫາກໍປ່ອຍໄດ້ປະມານ 3 ມື້ ບໍ່ຄ່ອຍແນ່ໃຈປານໃດ. ມາເບິ່ງໜໍ່ໄກ່ພັນກັນ. ນີ້ ເປັນໄດໂຊ ອຸ່ນຢູ່ບໍ່ລະ? ປ່ຽນດອກໄຟເອົາໃຫ້ໃໝ່ ຕອນນັ້ນເປັນດອກສີຂາວ ເຂົາເລີຍປ່ຽນເປັນດອກສີເຫຼືອງແທນ. ບໍ່ລົບກວນມັນດອກ. ເສຍດາຍແຕ່ບໍ່ໄດ້ໃສ່ໃບ ລຳຫົວຊຽງໄຄນຳ. ໂອເຄ ຊ່າງມັນ ເພາະວ່າເອືອບແລ້ວ ແລ້ວປີ້ງແລ້ວແລ້ວ. ກັບໄປປີ້ງກັນດີກວ່າທຸກຄົນ. ໄປ ດຽວໄປເບິ່ງປີ້ງກັນດີກວ່າ. ຈອກກຳລັງຮຽບຮ້ອຍ. ຢູ່ຂ້າງເຮືອນນີ້ມີດອກອັນນີ້ ລືມຊື່ມັນເລີຍ ຈັກດອກຫຍັງນະ ລືມຊື່ມັນ. ອີກໜ້ອຍເຊົ້າ ຖ່ານເອົາເພີ່ມໃສ່ເຕົາອີກ. ດຽວກິນໂຄກກັນກ່ອນ. ອາກາດ ໜາວເຢັນແນວນີ້ກໍຍັງກິນແບບຂອງເຢັນໆເສີຍ. ເທລົງໄປ. ໂອເຄ ມາ. ມາພິກກັນ ນີ້ ໂອເຄ ຄືຊິອີກບໍ່ດົນກໍຄືຊິໜ້າຊິສຸກແລ້ວແຫຼະທຸກຄົນເອີຍ. ຂ້າງມືກໍຮູ້ສຶກເຢັນ ເຢັນນິ້ວມື ເຢັນ ເຢັນຝ່າມືຕິ ເວົ້າຜິດ ຕາຍແລ້ວ ເວົ້າຕະກຸກຕະກັກຕິດອ່າງຢູ່. ມື້ນີ້ຍັງບໍ່ເຫັນເດືອນ ເດືອນຂຶ້ນ ສົງໄສເດິກພຸ້ນແຫຼະ.ນີ້ ປີ້ງໄກ່ໃກ້ສຸກແລ້ວ ອີກຈັກໜ້ອຍກໍກິນໄດ້ແລ້ວ. ນີ້ເລີຍ ຊິປີ້ງໃຫ້ມັນແບບກອບໆກັນໄປເລີຍ ໃຫ້ມັນສຸກຄັກໆ ທຸກຄົນເອີຍ. ດຽວຊິໄປເອົາຕິບເຂົ້າ ເອົາມານັ່ງກິນຢູ່ໃນກອງໄຟນີ້ເລີຍ. ແນວນັ່ງ ບໍ່ຕ້ອງຫາຍາກ ນີ້ ນັ່ງກິນເຂົ້ານຳ ຜິງໄຟໄປນຳ ມັນຈັ່ງອຸ່ນໆ ເພາະວ່າມືນີ້ມັນຊິຈັງໝົດແລ້ວ ມັນໜາວ. ປຶບ ນີ້ ມາເລືອກເອົາໂຕມັນສຸກກິນກ່ອນ. ນີ້ ນີ້ເລີຍ. ສ່ວນນີ້ເປັນແຈ່ວເພ້ຍທຸກຄົນ. ນີ້ ດຽວມາລອງຊີມກັນ. ນີ້ເປັນແຈ່ວເພ້ຍ ແຈ່ວນະ. ແຈ່ວເພ້ຍເອົາມາກິນກັບຊີ້ນໄກ່. ນີ້ເລີຍທຸກຄົນ ຊີ້ນໄກ່ເອົາມາກິນກັບແຈ່ວເພ້ຍ ມັນກໍໄດ້ເລື່ອງຢູ່. ກໍຊິປີ້ງເອົາໄວ້ກິນມື້ເຊົ້ານຳ. ເອົາໄວ້ເຈີກັນໃໝ່ຄລິບວິດີໂອໜ້າທຸກຄົນ. ຄລິບວິດີໂອນີ້ກໍຄືຊິມີແຕ່ສ່ຳນີ້ກ່ອນ. ກ່ອນຈົບຄລິບນີ້ກໍ ຢ່າລືມກົດໄລ້ ກົດຕິດຕາມໃຫ້ກັນກໍແລ້ວກັນທຸກຄົນເດີ ເພື່ອເປັນກຳລັງໃຈກັນເຮັດຄລິບຕໍ່ໆໄປ. ບາຍບາຍ ໄວ້ພົບກັນໃໝ່ຄລິບວິດີໂອໜ້າ.